ສະບາຍດີ, ມື້ນີ້ຂ້າພະເຈົ້າຈະມາສະແດງວິທີການຂຽນໂປຣແກຣມລົງລາຍຊື່ ຫຼືວ່າລົງທະບຽນລາຍຊື່ເນາະ. ຂ້າພະເຈົ້າຈະອະທິບາຍລະອຽດທີ່ສຸດຈະລະອຽດເນາະ. ກ່ອນອື່ນເບິດເຂົ້າໄປ New Project ຫຼັງຈາກນັ້ນລະມາເຊບຊື່ຫວ່າງນີ້ເນາະ, ເຊບຊື່ທີ່ເຮົາຈື່ງ່າຍເນາະ. ເສັງ ແລ້ວກໍຫຼັງຈາກນັ້ນໂອເຄ ຂຶ້ນມາແລ້ວ. ຫຼັງຈາກນັ້ນໃຫ້ເຮົາມາຕິກຢູ່ທີ່ຟອມໜຶ່ງນີ້ເນາະ, ນີ້ທີ່ຟອມໜຶ່ງ. ຫຼັງຈາກນັ້ນລະມາປ່ຽນເນາະ, ຕິກເພື່ອມາປ່ຽນຟອນ ປ່ຽນຂະໜາດຕົວໜັງສືເນາະ. ນີ້ມັນມີຫຼາຍຟອນເນາະ, ຄືຂ້າພະເຈົ້າຕ້ອງການຟອນເພັດສະລັດໂອທີ ນີ້ຂຶ້ນມາແລ້ວ. ຫຼັງຈາກນັ້ນມາຕິກອັນນີ້ເນາະ, ອັນນີ້ຄືຄວາມເຂັ້ມຄວາມໜາຂອງຕົວໜັງສືເນາະ, ເຮົາກໍເອົາປານກາງ. ອັນນີ້ຂະໜາດຂອງຕົວໜັງສືຕາມທີ່ທ່ານຕ້ອງການຂະໜາດໃດກໍໄດ້ເນາະ, ຄືຂ້າພະເຈົ້າຕ້ອງການຂະໜາດ 14 ກໍໂອເຄເລີຍເນາະ. ນີ້ຂຶ້ນມາຮຽບຮ້ອຍແລ້ວ. ອັນນີ້ມັນໃຫຍ່ກໍດຶງອອກດຶງເຂົ້າໄດ້ເນາະ. ຫຼັງຈາກນັ້ນລະມາ Toolbox ເນາະ, ຕິກເຂົ້າໃສ່ແລ້ວກໍມາປັກໝຸດເນາະ. ນີ້ ຫຼັງຈາກນັ້ນມາເອົາບລັອກ Text Box ລົງມາເນາະ. ນີ້ Text Box ປະມານສີ່ Text Box ເນາະ. ມາສີ່ Text Box ຫຼັງຈາກນັ້ນເອົາ Label ອອກມາເນາະ. ເອົາ Label ອອກມາ. ປັບປ່ຽນຊື່ເນາະ. ເອົາ Label ອອກມາແລ້ວ ເຮົາຈະເອົາບລັອກແຕ່ລະບລັອກອອກມາກ່ອນເບິດກ່ອນເນາະ, ຈະຄ່ອຍມາປ່ຽນແປງໃຫ້ມັນ. ເອົາ Label ອອກມາແລ້ວກະ Button ເນາະ. Button ອອກມາສອງ Button ເນາະ. ຫຼັງຈາກນັ້ນແລ້ວເຮົາກໍມາເອົາ Combo Box ເນາະ. ນີ້ Combo Box ອອກມາແລ້ວ ແລ້ວກໍເອົາ Radio Button ເນາະ, Radio Button. ເນາະ ມາສອງ ອອກມາສຳເລັດຮຽບຮ້ອຍແລ້ວ. ອອກມາສຳເລັດແລ້ວ ເຮົາມາປ່ຽນເນາະ. ນີ້ມາປ່ຽນ ກະລຸນາປ້ອນຊື່ ແລະ ນາມສະກຸນ ກະລຸນາປ້ອນຊື່ ແລະ ສະກຸນ ສາມາດຍ້າຍໄປມາໄດ້ເນາະ. ກະລຸນາປ້ອນເບີໂທ. ກະລຸນາເລືອກປະເພດ. ກະລຸນາເລືອກປະເພດເນາະ. ເລືອກວັນທີ ເດືອນ ປີເກີດເນາະ. ປ່ຽນສຳເລັດແລ້ວ. ແລ້ວກໍນຳມາຂຽນປ່ຽນປຸ່ມນີ້ເນາະ. ຕົກລົງ. ຍົກເລີກ. ປ່ຽນໄປແລ້ວ ແລ້ວມາປ່ຽນອັນນີ້ຕໍ່ເນາະ. ວັນທີ 12 ເດືອນ 10 995 12 ວັນທີ 9 ເດືອນ 9 1 99 4 ທີ 11 20 ເດືອນ 2 9 1 99 8. ໂອເຄເນາະ ມາປ່ຽນນີ້ Radio Button 1 ເນາະ. ເພດຍິງ. ເພດຊາຍ. ປ່ຽນເບິດແລ້ວ ຫຼັງຈາກນັ້ນແລ້ວເຮົາມາເອົາ text box ອອກມາອີກເນາະ text box ອອກມາ ຈັກສີ່ອັນຄືເກົ່າເນາະ ເພື່ອໃຫ້ເຮົາຕົກລົງໃຫ້ມັນໂຊທາງລຸ່ມນີ້ເນາະ ທີ່ຂໍ້ມູນທີ່ເຮົາປ້ອນໃຫ້ມັນໂຊທາງລຸ່ມ. ຫຼັງຈາກນັ້ນເອົາ label ອອກມາຄືເກົ່າເນາະ. ຊື່ ກຸນ. ເບີໂທ ປະເພດ ວັນທີ ເດືອນ ປີເກີດ ວັນທີ ເດືອນ ປີເກີດ. ຫຼັງຈາກນັ້ນເອົາບັດທອນອອກມາເນາະ ເອົາບລັອກໜຶ່ງອອກມາເຮັດປຸ່ມອອກຈາກໂປຣແກຣມເນາະ. ອອກຈາກໂປຣແກຣມ ປ່ຽນເບິດແລ້ວ. ຫຼັງຈາກນັ້ນເຮົາມາຂຽນໂຄດເນາະ. ກ່ອນອື່ນເບິດເຮົາດັບເບິນຄລິກເຂົ້າໄປທີ່ບັດທອນໜຶ່ງເນາະ. ອັນນີ້ເຮົາສາມາດລົບກໍໄດ້ເນາະ ເພື່ອບໍ່ຢາກໃຫ້ມັນມີຫຼາຍເວລາເຮົາຂຽນໂຄດເນາະ. ຫຼັງຈາກນັ້ນເຮົາມາຂຽນເລີຍ dim ອັນນີ້ຂ້າພະເຈົ້າຄືໃຫ້ໃສ່ສັນຍະລັກເນາະ. ທ່ານຕ້ອງການສັນຍະລັກໃດກໍໄດ້ເນາະ ຕົວອັກສອນໃດກໍໄດ້ ຄືຂ້າພະເຈົ້າຕ້ອງການ n ເນາະ add string ເນາະ ຂຶ້ນມາແລ້ວ ແທັບເລີຍ ກົດແລ້ວກໍ dim ຄືເກົ່າເນາະ. ຕົວທີສອງ password add string ເນາະ. ຫຼັງຈາກນັ້ນເຮົາມາກົດທີ່ໜ້ານີ້ເນາະ ໜ້າຕົວເຮົາຂຽນໂປຣແກຣມນີ້. ຫຼັງຈາກນັ້ນມາກົດເຂົ້າອີກລອບສອງເນາະ. ຫຼັງຈາກນັ້ນເຮົາມາຂຽນເລີຍ n ຄືເຮົາສັນຍະລັກເຮົາປ່ຽນຂຶ້ນແລ້ວເນາະ ເທົ່າກັບ value text box text box ໜຶ່ງ dot text ຂຽນຄືເກົ່າເນາະ value text ສອງ dot text text box ຫ້າ dot text ເທົ່າກັບ text box ໜຶ່ງ dot text ຂຽນຄືແບບນີ້ຕະຫຼອດເລີຍເນາະ. ຂຽນແບບນີ້ກະຫຼັງຈາກນັ້ນ enter text box ຫົກ dot text text box text text box ເຈັດ text box ສາມ text text box ແປດ text text ສີ່ dot text ຂຽນສຳເລັດແລ້ວເນາະ. ຫຼັງຈາກນັ້ນເຮົາມາຣັນເບິ່ງເນາະ. ເຂົ້າມາຮຽບຮ້ອຍແລ້ວ. ຫຼັງຈາກນັ້ນເຮົາມາຂຽນປຸ່ມຍົກເລີກເນາະ. ມາຂຽນປຸ່ມຍົກເລີກ ເທັກບັອກ 1 ເທັກບັອກ 2 ເທັກ ເທັກບັອກ 3 ເນາະ ເທັກບັອກ 4 ເນາະ ເທັກບັອກ 5 ເນາະ ເທັກບັອກ 6 ດັອດເທັກ ດັອດເທັກ ເຮົາຢາກໃຫ້ເມົາສ໌ນີ້ໄປກະພິບຢູ່ເທັກບັອກ 1 ເຮົາຕ້ອງຂຽນນີ້ເນາະ ເຮົາຕ້ອງຂຽນເທັກບັອກ 1 ດັອດໂຟກັສເນາະ. ຫຼັງຈາກນັ້ນເຮົາຢາກໃຫ້ຄອມໂບບັອກ 1 ເທົ່າກັບຄ່າວ່າງ ເຮົາກໍຂຽນຄືເກົ່າເນາະ ຄອມໂບບັອກ 1 ດັອດເທັກ ຄ່າວ່າງ. ຫຼັງຈາກນັ້ນເຮົາຢາກໃຫ້ເຣດິໂອບັດທອນ 1 ເທົ່າກັບຄ່າວ່າງເນາະ ເຣ ບາດນີ້ເຮົາມາຂຽນເຣດິໂອ 1 ເນາະ ເຣດິໂອ 1 ດັອດສັງເກດ ເທົ່າກັບແຟດເນາະ ຂຶ້ນມາແລ້ວ ຕົວນີ້ເລີຍ ເຣດິໂອ 2 ເນາະ ກົດແທັບ ສັງເກດ ຂຶ້ນມາເນາະ ເທົ່າກັບແຟດເນາະ ເລີຍ. ຫຼັງຈາກນັ້ນເຮົາລອງມາຣັນເບິ່ງເນາະ. ເລີຍ ໄດ້ແລ້ວ ຂຽນນີ້ຮຽບຮ້ອຍແລ້ວ. ຫຼັງຈາກນັ້ນເຮົາມາຂຽນໂຄດຄອມໂບບັອກເນາະ ໂຄດຄອມໂບບັອກ ເທັກບັອກ 4 ເທັກບັອກ 4 ດັອດເທັກ ເທົ່າກັບຄອມໂບບັອກ ດັອດເທັກ. ດັອດເທັກ ລອງຣັນເບິ່ງ ຂຽນແລ້ວກໍລອງຣັນເບິ່ງເລີຍ ເຫັນບໍ່ ວັນເດືອນປີເກີດມັນຈະເດ້ງຂຶ້ນມາພີ້ ເຮົາມາເລືອກຕິກເອົາຫວ່າງນີ້ ມັນຈະເດ້ງຂຶ້ນມາພີ້ເນາະ ນີ້. ຫຼັງຈາກນັ້ນເຮົາມາຂຽນໂຄດເຣດິໂອບັດທອນ 1 ເນາະ ເຣດິໂອບັດທອນ 1 ຕ້ອງໃສ່ if ເຣດິໂອ. ເຣດິໂອ 1 ດອດ ສຽງເກັບເນາະ ກໍເອັນເຕີ ເທັກບລັອກ ເທັກບລັອກ 3 ດອດ ເທັກ ເທົ່າກັບ ເພດຍິງເນາະ. 100 ແລ້ວກໍມາຂຽນຄືເກົ່າເນາະ ເທັກບລັອກ 2 ເຣດິໂອ 2 ເນາະ ເທັກ ເຣດິໂອ 2 ດອດ ເຊ ເນາະ ສັງເກດ ເຕີ ເທັກບລັອກ 3 ດອດ ເທັກ ເພດຊາຍ. ຮຽບຮ້ອຍເນາະ. ຫຼັງຈາກນັ້ນໂຄດເຮົາຂຽນຮຽບຮ້ອຍແລ້ວ ມາຣັນເບິ່ງເນາະ. ນີ້ເນາະ ຕ້ອງການເພດໃດ ນີ້ ອັນນີ້ກໍຄືມັນຈະໄປເກີດໃຫ້ມັນເຫຼືອຢູ່ຫວ່າງນີ້ເນາະ ນີ້ ແລ້ວກໍມາໂອເຄ ນີ້ເນາະ ຍົກເລີກ. ກ່ອນເຮົາຊິໂອເຄ ເຮົາຕ້ອງໃຫ້ມັນເດັ້ງຂຶ້ນມາເຕືອນເຮົາກ່ອນວ່າ ກະລຸນາກວດສອບລະອຽດກ່ອນຈຶ່ງໂອເຄເນາະ. ໄປຂຽນໂຄດກັນເລີຍ ຝັ່ງນີ້ເນາະ ເຕີມລົງ ຂຽນວ່າເມັດເສດ ເຊັດບັອກ ດອດ ໂຊ ວົງເລັບ ຂຽນເລີຍ ກະລຸນາ ກວດສອບລະອຽດກ່ອນ ໂອເຄເນາະ. ເຮົາມາຣັນເບິ່ງ ໂອເຄ ນີ້ນະ ກະລຸນາກວດສອບລະອຽດກ່ອນ ໂອເຄເນາະ. ຫຼັງຈາກນັ້ນເຮົາຂຽນນີ້ແລ້ວເບິດແລ້ວ ເຮົາມາຂຽນໃສ່ວ່ານີ້ເນາະ ເລືອກວັນທີເດືອນປີເກີດ ແລ້ວກະມາຂຽນໂຄດປິດເນາະ. ຂຽນນີ້ກ່ອນເນາະ. ເລືອກວັນທີ ເດືອນ ປີເກີດ ຂຽນໂຄດປິດເນາະ. ນີ້ເນາະ ໂຄດ ມາຣັນເບິ່ງ ໂອເຄ. ຫຼັງຈາກນັ້ນແລ້ວເຮົາມາປ່ຽນເນາະ ປ່ຽນສີຕົວໜັງສື ປ່ຽນສີຕົວໜັງສືເນາະ. ມີຫຼາຍຫຼາກສີ ທ່ານຕ້ອງການສີໃດກໍເລືອກຕິກເອົາໄດ້ເລີຍ ຄືຂ້າພະເຈົ້າຕ້ອງການສີຟ້າ ມັນຈະປ່ຽນໃຫ້ເບິດເລີຍ. ສະແລັກເອົາເບິດເລີຍ ແລ້ວກໍມາປ່ຽນເນາະ. ນີ້ ອັນນີ້ກໍສາມາດເອົາສີພື້ນໃສ່ໄດ້ເນາະ. ອັນກໍປ່ຽນສີໄດ້ເນາະ ນີ້ ນັ້ນເຮົາລະປິວອອກມາ ສີເນາະ. ນີ້ເນາະ ມາປ່ຽນເບິດແລ້ວ ນີ້ກໍໃສ່ສີໄດ້ເນາະ. ເຮົາຕົບແຕ່ງຮຽບຮ້ອຍໄປແລ້ວ ຫຼັງຈາກນັ້ນເຮົາມາລອງລັນເບິ່ງອີກຮອບສອງເນາະ ມາຂຽນເບິ່ງເລີຍ. ເບີໂທ. ກະລຸນາເລືອກປະເພດເນາະ ມາຕິກເອົາຫວ່າງນີ້ກໍໄດ້ເນາະ ຕິກເອົາເພດຊາຍ. ກະລຸນາເລືອກວັນທີເດືອນປີເກີດ ນີ້ ຕິກຫວ່າງນີ້ ນີ້ເນາະ. ມັນຈະເດັ້ງຂຶ້ນມາເຕືອນເນາະ ກະລຸນາກວດສອບລະອຽດກ່ອນ ໂອເຄ. ເຮົາກວດສອບລະອຽດແລ້ວເບິດແລ້ວ ກໍໂອເຄເລີຍເນາະ. ນີ້ມັນຈະເດັ້ງຂຶ້ນມາພີ້ເນາະ ແສງອຸໄທ ບຸນມີ ແລ້ວກໍເບີໂທ ປະເພດຊາຍ ແລ້ວກໍວັນທີເດືອນປີເກີດເນາະ. ຍົກເລີກ ນີ້ເຮົາຈະປ້ອນຂໍ້ມູນໃໝ່ອີກ ເຮົາກໍຍົກເລີກ ຍົກເລີກໄປເລີຍເນາະ ອອກຈາກລະບົບ. ການຂຽນໂປຣແກຣມປ້ອນຂໍ້ມູນ ຫຼືວ່າລົງທະບຽນຊື່ນີ້ກະບໍ່ໄດ້ຍາກເນາະ ແລ້ວກໍງ່າຍ. ຖ້າທ່ານໃດຮູ້ແລ້ວ ຂໍໂທດຂໍອະໄພນຳ ຖ້າທ່ານໃດຍັງບໍ່ຮູ້ກໍເຮັດຕາມ ຫຼືວ່າຕິດຕາມນຳກໍໄດ້ເນາະ. ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ.